ຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີ ສົມປະດິດເດີ ເສັດພາລະກິດແລ້ວເນາະ. ຂອບໃຈເພິ່ນແດ່ລູກ ຂອບໃຈ ຂອບໃຈ. ບໍ່ຫ້າຊາວປາຍພຸ້ນບໍ່? ໂອ້ ສອງຫ້ອງນະ. ພໍຢູ່ ຢາກພໍ 30 ແລ້ວເນາະ 12 29 ແລ້ວ ໄປຫຼາຍນະ. ພວກ FC ເພິ່ນນີ້ໄດ້ອັນ ມາເອົາເຄື່ອງມາແຈກຢາຍນັກຮຽນພວກເຮົາເນາະ ພໍໄດ້ອັນ ປຶ້ມຂຽນປຶ້ມນີ້ແຫຼະເນາະ. ໂດຍ ພໍສືບທອດນີ້ແຫຼະ ປຶ້ມບິກເນາະ ປຶ້ມບິກ ສໍບິກ ແລ້ວກໍເຂົ້າຕົ້ມຂະໜົມເນາະ ໃຫ້ນັກຮຽນ. ຂອບໃຈຫຼາຍ ໆ ຈັ່ງຊັ້ນລະຂອບໃຈທັງອັນຜູ້ໃຫຍ່ໃຈດີເນາະ ໂດຍ ທີ່ມາອຸປະຖຳເນາະ ມາອຸປະຖຳໂຮງຮຽນພວກເຮົານະ ນັກຮຽນ ໂດຍ ໃຫ້ຈະເລີນກ້າວໜ້ານີ້ແຫຼະເນາະ ມີສ່ຳນັ້ນແຫຼະເນາະ. ໂດຍ ຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີ ສົມປະດິດເດີ ເສັດພາລະກິດແລ້ວເນາະ. ຂອບໃຈເພິ່ນແດ່ລູກ ຂອບໃຈ ຂອບໃຈ ຂອບໃຈ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ເປີດພາບຂຶ້ນຕອນເຊົ້າມື້ນີ້ຂອງວັນອັງຄານ ພີ່ນ້ອງເອີຍເນາະ ກຳລັງກະກຽມຕຽມຊິໄປແຈກປຶ້ມໃຫ້ນັກຮຽນ ພີ່ນ້ອງເອີຍ ເຄື່ອງຊຸດການຮຽນ ປຶ້ມ ບິກ ສໍ ແລ້ວກະເອົາຫຼິ້ນແລ້ວ ໂອ້ ພຸ້ນລະແພັກ ພຸ້ນລະຫຼາຍຫຼາຍ ພີ່ນ້ອງເອີຍ ແລ້ວເອົາຂະໜົມແດ່ ພີ່ນ້ອງເອີຍ ໄປແຈກຫຼາຍຫຼາກຫຼາຍຢ່າງຢູ່ ນັ້ນເດ້ ລູກກະຕຽມໄປ ລູກບ່າວລິແດ່ ລູກບ່າວບອດແດ່ ສອງຄົນ ເມຍແດ່. ສະບາຍດີເຖົ້າ. ສະບາຍດີເດີ. ຕຽມໄປແຈກ ພີ່ນ້ອງເອີຍ. ກ່ອນອື່ນຕ້ອງຂໍກາບທັກທາຍສະບາຍດີພີ່ນ້ອງ FC ເບິດສຸຄົນນຳກັນ. ອັນນີ້ບ່າວລິກໍໄດ້ ສະບາຍດີ. ສະບາຍດີ. ນີ້ແຫຼະພີ່ນ້ອງເອີຍ ຕຽມຊິໄປແຈກແລ້ວ ຮອດມື້ຮອດວັນແລ້ວເນາະ. ເອົາ ກ່ອນອື່ນຂໍກ່າວເຖິງຜູ້ຫຼັກຜູ້ໃຫຍ່ເພິ່ນເນາະ ຜູ້ທີ່ໃຫ້ຊື້ຂະໜົມນີ້ກໍຄືຊື້ປຶ້ມ ຊື້ຊຸດການຮຽນນີ້ກໍຄືອ້າຍສົມປາດິດ ພີ່ນ້ອງເອີຍ ເພິ່ນຢາກແບ່ງທຶນການສຶກສາໃຫ້ນັກຮຽນ ເດັກນ້ອຍພໍໄດ້ຮ່ຳຮຽນ ເພິ່ນຢູ່ອາເມລິກາ ພີ່ນ້ອງເອີຍ ກະຖືວ່າຂໍໃຫ້ເພິ່ນໄດ້ບຸນຫຼາຍໆເນາະ ພີ່ນ້ອງເນາະ. ກະຄືນີ້ເດ້ ສິ່ງທີ່ເພິ່ນແບ່ງປັນ ພີ່ນ້ອງເອີຍ ນີ້ໄດ້ເປັນທີ່ລຽບຮ້ອຍ ບັນໄດລົດ ເພິ່ນຊົດຊ່ອຍ. ງາມແຮງບັດນີ້. ສະບາຍດີເຖົ້າ. ໂດຍ ຂອບໃຈອ້າຍ. ຂອບໃຈອ້າຍ ໄດ້ໃສ່ແລ້ວເດີ ລູກບໍ່ໄຫ້ແລ້ວບາດນີ້ອ້າຍເອີຍ ໃສ່ໃຫ້ລຽບຮ້ອຍແລ້ວ. ນີ້ເດ້ ລົງມາຂຶ້ນລອງເບິ່ງດູອີ່ຫຼ້າ. ແຕ່ເກົ່າໂລດ ໂອ້ຍ ໄດ້ອຸ້ມ. ນັ້ນເດ້ ຂອບໃຈຫຼາຍໆ ດີໃຈຫຼາຍ ນ້ອງກໍໄດ້ ດີໃຈ. ຕຽມຊິໄປແຈກໄດ້ເວລາ ເພາະວ່າມັນ ຖ້າບໍ່ເປັນວັນອັງຄານ ຖ້າເປັນວັນຈັນ ເພາະວ່ານັກຮຽນຊິບໍ່ທັນຮູ້ນະ ພີ່ນ້ອງ ວ່າເຮົາຊິລົງແຈກອຸປະກອນການຮຽນ. ເອົາເມຍໄປແຈກນຳມື້ນີ້ເນາະ. ໂອ້ ແມ່ນ ໂດຍ ໄປຊ່ອຍກັນເດ້ ມັນຊິ ເພື່ອບໍ່ເປັນການເສຍເວລາ ພີ່ນ້ອງ ໄປກັນເລີຍເນາະ ເພື່ອໃຫ້ນັກຮຽນໄດ້ຮຽນ ແລ້ວກໍໄດ້ອຸປະກອນການຮຽນໄປຮຽນ ແລ້ວກໍໄດ້ກິນຂະໜົມເນາະ. ໄປ ຂີ່ບໍ່ເຂົ້າຂຶ້ນທາງໃນບໍ່? ລົງມາ ຂີ່ທາງຫຼັງບໍ່? ນີ້ລະ ອ້າຍໃສ່ລະເດີ ບັນໄດກໍໄດ້. ຍັງບໍ່ໄດ້ແຈກທີມງານຢູ່ ມີເວລາກ່ອນ ເພາະວ່າຍັງບໍ່ຄົບພໍ້ກັນຫັ້ນນະເນາະ. ໂອ້ ອັດປະຕູໄວ້ເຖາະ. ຊິຂີ່ທາງຫຼັງບໍ່ ໃຫ້ເຈົ້າສອງຄົນນະ? ສະບາຍດີເບິດສອງຄົນນະ. ສະບາຍດີ. ນີ້ລະປຶ້ມ ມັນເປັນແພັກ ມັດໜຶ່ງນີ້ມີ 20 ຫົວພີ່ນ້ອງ 20 ຕັບລະ ຊິໃຫ້ຜູ້ລະສອງນັກຮຽນນະ ກໍເລີຍຊື້ມາ 10 ກວ່າຕັບ. ນັ່ງຢູ່ແບບນີ້ນະ ເວລາຂີ່ລົດເດີ ແມ່ຊິເຂົ້ານັ່ງໃນບໍ່ໄດ້ ແມ່ໜາວ. ໂອເຄ ບາດນີ້ຮອດໂຮງຮຽນຊິຖ່າຍໃຫ້ເບິ່ງ. ຕອນນີ້ກໍຂຶ້ນລົດໄປແລ້ວກັບພັນຍາ ເດັກໆຂີ່ທາງຫຼັງເພິ່ນວ່າ ດີໃຈແລ້ວໄດ້ບັນໄດລົດ ພີ່ນ້ອງເອີຍ. ດີໃຈຫຼາຍ ອ້າຍສົມປະດິດເພິ່ນຊ່ອຍ ສະບາຍລະ. ອັນນີ້ເອົານ້ຳໂອອິຊິໃຫ້ຄູ ມີຄູຜູ້ໜຶ່ງເພິ່ນຖືພາ ເພິ່ນນັ້ນ ນັ້ນແຫຼະ ເອົານົມໄວຕາມິວ ຈັກເພິ່ນຊິມາຄົບຫຼືບໍ່ເນາະ ຄູຫັ້ນນະ. ຄູຈັກຄົນກໍ ສີ່ບໍ? ຍັງແລ້ວ ໜຶ່ງຄູຈັນ ສອງຄູ ສາມຄູເລັກ ສີ່ຄູກະຕຸ້ນ ແມ່ນລະ ສີ່ຄົນ. ເຈົ້າຄືບໍ່ຊວນເອົາໂອໄປນຳນະ? ລາວໄປຊິໄປວຽກລາວ. ເອີ ລາວບໍ່ແມ່ນອັນນັ້ນເນາະ ບໍ່ແມ່ນພາລະກິດລາວເນາະ. ເບິ່ງມັນແລ້ວຍັງເຂົາຕົກເດັກໆ ອັນນັ້ນ. ບັນຍາກາດກໍໜາວຕອນເຊົ້າ ເຢັນຄັກເນາະ. ແຫຼະ ຄັ້ງແລກທີ່ເຮົາໄດ້ເປັນສະພານບຸນນັ້ນ ແຈກເຄື່ອງນັກຮຽນເນາະ. ນອກໂຮງຮຽນກໍຊິບໍ່ໄກປານໃດດອກ ໃນຊົນບ້ານ ເພາະວ່າເພິ່ນເຮັດຢູ່ເໜືອເນາະ. ແມ່ນ ຢູ່ຊົນບ້ານ. ຄູຍັງບໍ່ລົງລະຫວາ? ຄູຈັກລາວຊິລົງຫຼືບໍ່ ລາວຄາໄປໃສ່ບາດ. ເອົາໄປຮອດສຸດທ້າຍໃຫ້ເບິ່ງເດີພີ່ນ້ອງ. ຮອດແດ່ເດີ. ອ້າວ ມາຮອດແລ້ວບາດ ຮອດໂຮງຮຽນແລ້ວ. ອ້າວ ຮອດຈອດເຖິງໂຮງຮຽນເປັນທີ່ຮຽບຮ້ອຍແລ້ວບາດນີ້. ໂອ້ ເດັກໆ ຫຼາຍພໍສົມຄວນຢູ່ໄດ໋ນີ້. ໂອ້ ສະບາຍດີເດີ. ໂດຍ ຫ້ອງນັກຮຽນມາຈັດແຖວແບບ ເອົາເປັນຫ້ອງເປັນຫ້ອງແບບນີ້ໄດ້ບໍ່? ຢູ່ນີ້ບໍ່? ເອົາ ເອົາເດີ່ນພີ້ແລ້ວມັນຈັ່ງກວ້າງ. ແມ່ນ ຈັດເອົາແຕ່ລະແຖວກໍໄດ້ ແຖວ ຫ້ອງ ສີ່ຕ່າງຫາກ ປ.4 ຕ່າງຫາກ ປ.3 ປ.4 ປ.5 ຈັດແຖວແບບນີ້ນະ. ເອົາຈັດແຖວເລີຍ ພວກ ປ.4 ເຂົ້າແຕ່ ປ.4 ເອົາ ປ.1 ຕັ້ງແຕ່ ປ.1 ເດີ. ນີ້ແຫຼະພີ່ນ້ອງເອີຍ ເດັກໆ ກໍ ໂອ້ ຫຼາຍພໍສົມຄວນເດ້ນີ້. ຫຼືວ່າອັນເຮັດແບບນີ້ບໍ່? ເອົາຕັ້ງແຕ່ ປ.1 ຂຶ້ນຮອດ ປ.5 ລຽນເຂົ້າມາຮັບເອົາຢູ່ນີ້ເລີຍໄດ້ບໍ່ນີ້? ເອີ ເຮົາຈັດລຽນແລ້ວ ລະໃຫ້ເຂົາຍ່າງ ພໍນີ້ກໍໃຫ້ພໍນີ້ກໍມາ ເພື່ອໃຫ້ເປັນລະບຽບນະ. ແມ່ນ ແມ່ນ ແບບນັ້ນລະ. ເອົາ ປ.3 ເຮົາຢູ່ ປ.3 ຢູ່ໃສ? ລົງ ລົງ ນັກຮຽນລະຊິຂຶ້ນໄປຢູ່ຫຍັງເດ້ຫາ ລົງ ຢ່າພາໃຫ້ແມ່ເຮັດ. ເອົາ ລົງ ມາ ນັກຮຽນນະ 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 ລົງ ມາ ລົງ ລົງ. ອ້າວ ໄປຮຽນນຳນ້ອງເດຍ ໄປຮຽນກັນ ນີ້ເດ້ນ້ອງເດຍ ຮຽນນຳກັນ. ຫຼາຍເຕີບໄດ໋ ເຮີ້ຍ ດູນະ. ໄປ ປ.2 ເຂົ້າໄປຮຽນນີ້ ຮຽນ ຮຽນ ປ.2 ຢູ່ເບິດລະບໍ່ ເດັກນ້ອຍນະ ໄປຮຽນແຖວອີ່ລະ ບໍ່ກຽມເນາະອັນນີ້ ຫຼາຍເຕີບເນາະ. ດຽວຕຽມແກະອັນນີ້ກ່ອນ. ພໍບໍ່ປຶ້ມຜູ້ສອງຫົວເຮີ້ຍ? ຜູ້ສອງຫົວ ອັນຖາມຄູວ່າເດັກຈັກຄົນຊະ? ຖາມແລ້ວ ພໍແລ້ວ ເພິ່ນວ່າເດັກ 100. ຜູ້ສອງຫົວຂະໜົມລະ ເອົາຜູ້ລະຖົງກ່ອນ ເບິ່ງ. ໂອ້ ເດັກນ້ອຍເພິ່ນຕື່ນເຕັ້ນຊິໄດ້ກິນຂະໜົມລະ. ແບບວ່າຫ້ອງມາທີລະຫ້ອງບໍ່ ຫຼືວ່າວ່າໃດ? ເອົາແຕ່ຜູ້ນ້ອຍກ່ອນ ເຂົາຊິໃຫ້ເນາະ. ໂອ້ ຍັງມາບໍ່ໄດ້ເບິດນະ. ໂອ້ ມາ ມາໄວ ມາໄວ ມຸງເຂົ້າເນາະ ເຂົ້າກະໄດ້. ເຮີ້ຍ ເອົາມານະ. ເບິ່ງເດີ ຂ້ອຍຊິເປັນຜູ້ຊ່ອຍຂະໜົມ. ນີ້ນະ ເອົາປຶ້ມມາ ຂ້ອຍຊິແກະໃຫ້ມັນເບິດນີ້. ເອີ ແກະໄວ້ໂລດ. ເອົາຄົນລະຖົງຊິພໍຢູ່ ບໍ່ພໍໄດ້ລົງເອົາອີກເດ້ນີ້ ເພີ່ມຄົນລະສອງ. ເຈົ້າບໍ່ໄດ້ເອົາມາເບິດຊິບໍ່? ມິກກັບອັນຊໍພຸ້ນ ແນວລະອັນບໍ່? ແນວມິກກັບຊໍຢ່າງລະອັນ. ຢ່າຟ້າວເດີ ໃຈເຢັນໆເດີລູກ. ກັບມິກ. ເຂົ້າແຖວນີ້ແມ່ບັກອ້າຍນະ. ໄປ ນ້ອງພູເປັນນັກຮຽນລູກ. ໂອ້ ຍັງຫຼາຍເຕີບເນາະ. ຄູອັນມາສອງຄົນໜຶ່ງບໍ່? ເຮີ້ຍ ອັນນ້ຳເຢັນເອົາອອກມາໃຫ້ຄູແດ່. ຢ່າພາແຈກໃຫ້ເດັກນ້ອຍກິນກ່ອນ. ໃຫ້ອັນນັ້ນ ໃຫ້ຄູແລ້ວມາຢືນແຈກ ຜູ້ໜຶ່ງແຈກຂະໜົມ ຜູ້ໜຶ່ງແຈກປຶ້ມ ແບບນີ້ນະ ຍື່ນໃຫ້ຜູ້ລະອັນນີ້ ເອົາຂະໜົມຜູ້ລະ ຮະ ນີ້ ປຶ້ມໂຕນີ້ຕ້ອງເອົາໃຫ້ ປ.5 ອັນນີ້ເນາະ ແມ່ນ. ອຶບ. ເດັກນັກຮຽນກະຈັກອັນນັ້ນ ຮອດ 100 ບໍ່? ຮອດຫັ້ນແລ້ວ 100 ບໍ່ຮອດນີ້ ໄດ້ແລ່ນລົງເອົາຢູ່ເຮືອນອີກ. ນັກຮຽນຜູ້ມາແຕ່ສວນຢາງກໍມີເນາະ ເພິ່ນປິດໜ້າຢາງ. ມາເບິດທັງນ້ອຍທັງໃຫຍ່. ອ້າວ ມາ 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 ມາເຂົ້າແຖວກັນ ຢາກໄດ້ນະ. ນັກຮຽນມານານແທ້ນີ້. ເດ້ ໃຈຈົດໃຈຈ່ໍແລ້ວ ນັກຮຽນກໍໄດ້. ຕື່ນເຕັ້ນຂະໜາດລະເບິ່ງນີ້ເນາະ. ມາເດີ ອັນ ຄູຈັນມາເອີ້ນເຂົ້າມາ ບາດນີ້ມັນໄດ້ເວລາແລ້ວເດ້ນີ້. ມາຄົບເບິດແລ້ວບໍ່? ມັນຮອດ 8 ໂມງແລ້ວຈ້ະ. ໂອ້ໂຫ. ມາບໍ່ພໍບໍ່? ໂອ້. ເວົ້າເປັນໄດ້ ຖ່າຍ ເອົາ ມາຢືນແດ່ ຄູຈັນກໍໄດ້ຊິຖ່າຍຮູບນີ້. ເວົ້າບໍ່ເປັນ ບໍ່ໄດ້ຮອດຜົວເລີຍ. ນ້ອງໂທມາລຽນແລ້ວ ຢູ່ເທິງລົດ. ໂອ້ ນັ່ງຢູ່ທາງໃນເດີ. ນ້ອງພູ ແມ່ແຈ້ງໃຫ້ກ່ອນ ແຈ້ງໃຫ້ຫຼານກ່ອນເລີຍ. ເອົາ ໝົດທຸກ ມັນແມ່ຄືຜູ້ຊາຍຮູ້ ຄືບໍ່ແຈ້ງ ໃຫ້ຄູພ້ອມລະວະ. ຖ່າຍ ແລ້ວກໍຄືເປັນຖ່າຍ ໃກ້ຫຍັງແທ້. ອັນນັ້ນແຫຼະ ຄືເຫຼືອມແທ້ເນາະ. ເປັນນຳກ້ອງເຈົ້າລະມາ. ຈັກວ່າເນາະ. ເອົາກ້ອງ ເອົາກ້ອງເຮົາຄາຖ່າຍຄລິບ. ເຮົາຖ່າຍຄລິບ ໄດ້ລະບໍ່? ກ້ອງເຮົາຍັງບໍ່ແຈ້ງ. ໄດ້ລະ ໄດ້ເວລາລະ ໄປ. ມັນເທິງບໍ່ສົ່ງ ເດັກນ້ອຍໃຈຈົດໃຈຈ່ໍ ເພິ່ນລໍຕໍ່ຄິວ. ຂະໜົມນີ້ອັນຜູ້ລະອັນເດ້ ຜູ້ລະອັນແລ້ວມັນຈັ່ງຊິ ເອົາຂອງໃຜກ່ອນ? ເອົາແຕ່ນ້ອຍແລ້ວ ຢ້ານເຂົາໃຫ້ເນາະ. ເອົາແຕ່ນ້ອຍ. ຢ່າ ຖືແຕ່ແຖວແລ້ວລູກຫຼ້າ ອັນນະຍັງມາສູງ. ໂອ້ຍ ຍັງຫຼັ່ງມາຢູ່ ສະແດງວ່າຍັງມາຢູ່ນີ້. ມາເຂົ້ານຳຫຼັງ ມານຳຫຼັງ ເຂົ້ານຳຫຼັງ. ຜູ້ນ້ອຍ ຜູ້ນ້ອຍເອົາໂຕນີ້ແລ້ວ ຜູ້ນ້ອຍ. ແມ່ນ ເອົາຜູ້ລະສອງ. ອັນບິກ ອັນຊຸດລະກ້ານ ຊໍອັນໜຶ່ງ ແລ້ວກະມິກກ້ານໜຶ່ງ ອັນນີ້ລະສອງນະ. ແຈກວ່າ FC ເພິ່ນຊິມາແຈກເຄື່ອງວ່າ. ປາດ ແຕ່ເປັນແຖວ ເປັນແຖວ ຈັກຫ້ອງ ອັນນີ້ ໜຶ່ງຫ້ອງ ສອງຫ້ອງ ສາມຫ້ອງ ສີ່ຫ້ອງ ຫ້າຫ້ອງເນາະ. ປ.5 ນ້ອຍກ່ອນໝູ່ ປໍນີ້ຫຼາຍນີ້. ປໍ ໄດ້ໂຕນີ້. ປ.5 ບໍ່ນີ້? ເອົ້າ ປ.4 ໂຕນີ້. ເອີ ນຶກວ່າ ປ.5 ທາງນັ້ນ. ໂຕນັ້ນ ປ.2 ໂຕນີ້ ປ.3 ເຂົາບໍ່ລຽນເປັນແຖວມາ. ເຂົາລຽນສະຫຼັບກັນນີ້ນະ. ສະຫຼັບກັນ ຜູ້ລະອັນ. ຜູ້ລະຫົວ ບິກຜູ້ລະກ້ານ ຊ້ອນຜູ້ລະກ້ານເນາະ. ປຶ້ມຜູ້ລະສອງລະຫວາ ມັນ ສອງບໍ່ລູກ? ແມ່ນແລ້ວ. ຄົບຢູ່ດອກເນາະ. ຄົບຢູ່ ເພາະວ່າໄລ່ແນະມາແລ້ວເດ້. ເອົາ ເອີ້ນເຂົ້າມາເອົາບາດນະ. ບໍ່ໃຫ້ຕໍ່ແຖວຍ່າງເຂົ້າມາເລີຍໆ ບໍ່ເອີ້ນກໍໄດ້. ບາດນີ້ຟັງຄູຊິເວົ້າເດີ ເອົາ ປ.1 ແລ້ວ ແລ້ວ ປ.1 ລະອອກ ອອກມາຢືນຢູ່ຝ່າຍນີ້. ເອົາແຖວນັ້ນມາ ແຖວນັ້ນມາ ເອົາແຖວ ເອົາຜູ້ຍິງມາກ່ອນມາ ແລ້ວຈັ່ງຜູ້ຊາຍມາ ນາງນາດຽວມາລູກ. ໄປດຽວ ເອີ ໄປເປັນບໍ່ລະ ເຄົາລົບ ເຄົາລົບນັ້ນນະ. ເອີ ນົບເອົາເດີ. ລູກສາວນີ້ກໍໄດ້ ເອົາໄດ້ ລູກ ຖູໄດ້ລູກ ຖູແດ່. ເອີ ວ່ານັ້ນລະ ເອີ ເຫັນບໍ່ ແຕ່ລະຄົນນະ ເອີ ໄປທາງນີ້ ມາຢູ່ທາງນີ້ເດີ ໃຜເອົາແລ້ວມາຢູ່ທາງນີ້. ເອີ ໃຜໄດ້ແລ້ວ ເອົາໄປ ໄປນາງລີ ເຄົາລົບອັນນັ້ນແມ່ນາງລີ ເຫັນບໍ່? ແລ້ວ ນົບເອົາລູກ. ເອີ ໄປ ໄປຢູ່ນຳນັ້ນດຽວ ໂທລະສັບດາວທຸກຈັນ ໂທລະສັບ. ເອົາແນວໃດວິທີເອົາ. ເອີ ເຂົ້າມາເລີຍ. ມາຢູ່ທາງນີ້ ມາຢູ່ທາງນີ້ ກິນຢູ່ນະ. ມາ ມາ ເຂົ້າມາເອົາ ໃຫ້ມັນເບິດຄູ່ຄົນ ມາຕາມຫຼັງກັນເຂົ້າມາເລີຍ. ໂອ້ ບໍ່ໄດ້ມີ ຜູ້ຍິງນະ ສໍແລ້ວຊິເລບໄປໄດ້ລະເນາະບາດນີ້ນະ. ຕາມຫຼັງກັນເຂົ້າມາ ຜູ້ຍິງ ປ.1 ຫຼື ປກຽມນີ້ນະ ເອີ. ນົບເອົາງາມໆເດີ. ນ້ອງພູໄປແລ້ວ ໄປເອົາເນາະ ຊາວນ້ອງພູເນາະ. ເອີ. ໝຸນຈັ່ງໃດວະນີ້ ຂາດຂ້າງໜຶ່ງ. ເຂົ້າມາຜູ້ຊາຍເຖົ້າ ລຸຍລູກ. ເຂົ້າມາ ຕາມຫຼັງເຂົ້າມາເບິດຫັ້ນ ຕາມຫຼັງເຂົ້າມາ. ຕາມຫຼັງກັນເຂົ້າມາເຖົ້າ. ເອີ ທີລະຫ້ອງ ທີລະຫ້ອງ ບາດນີ້ມັນກະບໍ່ຊົນກັນ ຮະ ບໍ່ແລ້ວຈັ່ງແຫຼມ. ໄປແລ້ວ ອອກພັກຜ່ອນທາງຫຼັງເດີລູກເດີ. ບໍ່ອົນກັນ. ວິທີເອົາ. ຄົນກືບໍ່ນີ້? ບໍ່ໄດ້ກື ແຕ່ວ່າບໍ່ເຕັມປານໃດ ບໍ່ຮ້ອຍນະ ວ່າໄດ້ເນາະ. ວິທີເອົາ ເຮັດດີໆ. ມາຕາມຫຼັງເຂົ້າມາເບິດ ຜູ້ຍິງ ປ.2 ມາຕໍ່ແຖວເລີຍ. ໃຜລະລະ ໂພດເດ້. ເອີ ເອີ ໃຜໄດ້ແລ້ວລະຢູ່ພີ້ເດີ. ແລ້ວ ແລ້ວຖືໄວ້ຈັກໜ້ອຍ ບັດຢາຍແລ້ວຊິຖ່າຍຮູບເດີ. ໂອ້ຍ ຜູ້ໃຫຍ່ອົດເອົາໄດ້ ຖ້າເອົານຳຫຼັງກໍໄດ້. ບໍ່ເບິດດອກ ຄັນເບິດຊິລົງໄປເອົາໃໝ່ ໃຫ້ມັນຄູ່ກັນຢູ່ດອກ. ນົບເອົາງາມໆເດີ ນົບເອົາງາມໆເດີ. ຄັນຢາກກິນດຸໆ ແລ້ວເຮັດງາມ ໆ. ໂດຍ ເຮັດງາມໆໃຫ້ເພິ່ນເບິ່ງເຫັນ. ເອີ ຄັນຢາກກິນດຸໆ ແລ້ວເຮັດງາມ ໆ. ໄດ້ກິນຂະໜົມພ້ອມ ໄດ້ປິກພ້ອມ. ປຶ້ມພ້ອມ ສໍພ້ອມ. ແລ້ວເຂົ້າມາໃກ້ກໍໄດ້ ຢູ່ຍັງອອກຍັງໜ້ອຍ ໃກ້ເກີນໄປ. ບໍ່ແມ່ນບຸນ ອັນລູກ ຮະ? ມັນແຕ່ວ່າເທິງໆ ຄືບໍ່ບຸນໄວ້ກ່ອນ. ໄປ ໃຜໄດ້ອອກສັກຂອງ. ວ່າຊິເອົາແຕ່ເຄື່ອງຮຽນ ຢ້ານເດັກນ້ອຍຢາກຂະໜົມນຳ ໃຫ້ກຳລັງໃຈເດັກນ້ອຍ ເນາະ. ເປັນມິກ ມາຕໍ່ແຖວ ແຕ່ວ່າ ມິກໃໝ່ໆ ຖືເອົາລູກ ຖືໄວ້ໄປຮຽນ. ມາຕໍ່ແຖວມາລູກ. ເອົາເດີ ຖ້າ ປ.5 ລະບອກເດີ. ມັນກໍບໍ່ພໍ ເອົາຄືກັນໂລດ ຕົວໃດກໍໄດ້ເບິດ ຮອດໃສຈັ່ງນັ້ນ. ນົບເອົາບາດນີ້ ລູກລະລູກ ໄປພີ້ ບາດນີ້ໄປລຽນແຖວ. ເດີພີ່ນ້ອງ ເດັກນ້ອຍໄດ້ຮັບຂອງແລ້ວກໍດີໃຈຫຼາຍ. ຂອບໃຈເພິ່ນເດີລູກເດີ. ເພິ່ນບໍ່ໄດ້ບຸນໃຫ້ ໄດ້ເປັນແດງ ມັນເປັນສີແດງເດ້. ເພິ່ນກາບຂະໜົມຖິ້ມຖັງຂະຫຍະຈັບເຈືອເດີ. ນະ ເຈ້ຕົກງານ ເຈ້ຕົກງານວ່າ ເຈ້ຕົກງານ. ເຮົາຊິມາແຈກດູເດີ ໃຜບໍ່ມາແມ່ນຜູ້ນັ້ນບໍ່ໄດ້ເດີ. ຖ້າຖ່າຍຮູບກັບຄູກ່ອນ ຢ່າພາເຂົ້າຫ້ອງເດີ ຖ້າຖ່າຍຮູບກັບຄູກ່ອນ ແລ້ວຈັ່ງເຂົ້າຮຽນ. ຢ່າພາເຂົ້າຫ້ອງເດີ ຖ່າຍເດີ ຖ່າຍເດີ. ດຽວ ອ່ານ. ມີແຕ່ເຮຍ ແຕ່ວ່າມັນກໍແປະໝຸນ ແປະໝຸນ ແປະໝຸນ ມິກໝຸນບໍ່ເດ້. ມິກແຕ່ ມາ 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 ເປັນແຖວຍາວໆເລີຍ ປ.5 ລາກທ້າຍໝູ່ຜູ້ໃຫຍ່ອົດເອົາ. ບໍ່ເອົາ ເອົາແບບນັ້ນ. ເອົາຕົວໜ້າຕົວຫຼັງທັບກັນ. ປ.5 20 ປາຍພຸ້ນບໍ່? ເອີ ສອງຫ້ອງນະ ເອີ ພໍຢູ່. ຢາກພໍ 30 ແລ້ວເນາະ 12 29 ພຸ້ນລະ ໄປຫຼາຍນະ. ຢ້ຽມເລີຍແທ້ໂຕນະ ຕັ້ງໃຈຮຽນເດີ ໄດ້ແລ້ວນະ. ອ້າວ ຄົນຫຼໍ່ ລູກຊາຍ. ລົມໜາວຫິວໆແລ້ວເນາະ. ດີໃຈບໍ່ໄດ້ຂະໜົມຄຣີມ? ດີໃຈ. ໄດ້ຊຸດການຮຽນປຶ້ມຜູ້ລະສອງຫົວ. ອ້າວ ມັນງາມເນາະ. ນີ້ ນີ້ໄດ້ແລ້ວ ໄດ້ແລ້ວ ຫັ້ນເຮຍແລ້ວ. ໄດ້ຄືກັນ. ຢ່າມັນໃສ່ລົດ. ໂອ້ ນົບງາມອີ່ຫຼີ. ຍັງແມ່ນຫຍັງນັກຮຽນຜູ້ນີ້ມັນຍາກແຕ່ພໍ່ອັນນີ້ກໍໄດ້. ເອີ ຜູ້ໃຫຍ່ກະຄັນກະພໍແລ້ວກະໃຫ້ເຂົາຂຽນຫຼາຍແດ່. ເບິ່ງເດີ ໃຜບໍ່ໄດ້ໃຫ້ເວົ້າດັງໆເດີ ໜ້ອຍໃຫ້ນຳຫຼັງບໍ່ໄດ້ໃດ໋. ນ້ອງບລູ ນ້ອງບລູ. ນ້ອງໂທຍັງບໍ່ໄດ້ ນ້ອງໂທແລ້ວຈັ່ງເອົາຫຼາຍໆກໍໄດ້ ນ້ອງໂທ. ນ້ອງໂທໄດ້ຢູ່ແລ້ວ. ມິກພໍໂຕນີ້ ພໍເອົາໄວ້ຂຽນ. ຍັງລູກ ຢ່າຂຶ້ນລົດບາດ. ໄດ້ບໍ່ລູກ? ຮະ? ເບິດແລ້ວບໍ່ດຽວນີ້? ໂອ້ຍ ເອົາໃຫ້ຜູ້ສອງຜູ້ນັ້ນຍັງເບິດ ຍັງພໍຢູ່. ໂຍມ ມັນບໍ່ຮອດ 100 ນະມາ ຈັ່ງອັນນັ້ນເດ້. ມາອີກແລ້ວ ມາອີກແລ້ວ ມາຮັບ ມາຮັບ. ມີແຕ່ວ່າຝາກໄວ້ໃຫ້ຄູ ມື້ໜ້າໃຜບໍ່ທັນມາມື້ນີ້ລະໃຫ້ຄູເອົາໃຫ້ແບບນີ້ນະ ເດີເນາະ. ໄວໆນະ. ນ້ອງທູໄດ້ຊະ ເອົານ້ອງທູໄປເຊັນເລີຍ ເອົາໃຫ້ຫຼາຍເນາະ. ເພາະວ່າມັນມາບໍ່ທັນເບິດເດ້ບັດນີ້ເນາະ. ຈຸ້ມນັ້ນກໍເຂົາກໍຂາດ ຈຸ້ມອັນນັ້ນ ຈຸ້ມລູກບໍ່ຕຸກຫັ້ນນະ. ເພາະວ່າຄາວຽກໃນເຮືອນເນາະ. ເຂົາບໍ່ໄດ້ລົງມາ ເຂົາລົງມາຍັງຫຼາຍຢູ່ ຈຸ້ມນັ້ນກໍໄດ້. ຢາກຂຶ້ນລົດເຫ ີຍ ໄປເອົາອັນນັ້ນມາໃຫ້ຄູບາດນີ້ ນ້ຳເຢັນນະ. ລະຊິໃຫ້ຄູລຽກນັກຮຽນມາຮຽນກັນ ລະຖ່າຍຮູບໃຫ້ຂອບໃຈຜູ້ໃຫຍ່ເພິ່ນຢູ່ຕ່າງປະເທດ. ຮະ? ນ້ຳສ້າງກາເຟຍັງວ່າດຽວນີ້. ເອົາ ອັນນີ້ນ້ຳເຢັນ ໃຫ້ຄູ ໄປໆ ມາໂຮມກັນເດີ ຊິຖ່າຍຮູບບາດນີ້. ມາເດີ ມາຢືນລຽງແຖວ. ໃຫ້ ໃຫ້ກັນເດີບາດນີ້. ຢືນເດີ ຢືນລຽງແຖວ ເຂົ້າມາ ເຂົ້າມາເດີ ເຂົ້າມາ. ມາຢູ່ຂ້າງດຽວ ເພິ່ນຈະຖ່າຍຮູບໄດ້. ມາຢູ່ພີ້ເບິດ. ບໍ່ ຄູຊິປະຂະໜົມໄວ້ສອງສົບ ແລ້ວກະກັບມິກກັບນັ້ນລະ ໄວ້ໃຫ້ຜູ້ທີ່ບໍ່ທັນມາ. ມາ ເຂົ້າມາ ເຂົ້າມາຖ່າຍຮູບ. ຢືນ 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 ມາ. ເອົາແຫຼະ. ໂອ້ ມັນເປັນບໍ່ນີ້ ມັນຄືບໍ່ເປັນຄັກແທ້ນີ້. ໃຫ້ຈັດເປັນແຖວຄືເກົ່າບໍ່? ຂອງ ຜູ້ຍິງຢູ່ນະ ໄອ້ໄວ້ຂຶ້ນແຖວ. ຈັດເປັນແຖວ ເອົາ ມັນຈັ່ງນັ້ນຈ້ະ. ມັນຄືບໍ່ເຫັນອັນຄືຈັນ. ຈັດທັບກັນລົງກໍໄດ້ດອກບາດນີ້. ໂຮມກັນກໍໄດ້ ມັນຈຳເປັນລະ ມັນເສຍເວລາເຂົ້າຮຽນລະນີ້. ຜູ້ຍິງຍັງມາຢູ່ທາງໜ້າພີ້ຍັງໄດ້ດອກ. ເປັນແຖວ ເປັນແຖວ ເປັນເລື່ອງລະ. ມາ ມາ ຄູກໍມາຢືນໃກ້ກັນບາດນີ້ ເຮົາກໍຊິເຂົ້າຢືນຂອບຄຸນເພິ່ນ ບອກຊື່ສຽງຜູ້ເພິ່ນອັນນັ້ນນີ້ເນາະ. ມາເຮີ້ຍ ມາ. ເບິ່ງຊິແກ້ເສື້ອກ່ອນ. ໃຜຍັງຢູ່ໃນຫ້ອງນັ້ນນະເຮີ້ຍ? ບໍ່ໄດ້ເດີ ອອກມາຈັກກ່ອນເດີ. ໝໍທົນບັກໂດນບໍ່ອານັ້ນກໍໄດ້. ມາ ມາ. ໃຜຢູ່ໃນຫ້ອງນາງເມສາ ອອກມາລູກ. ເອົາລົງເພຈແລ້ວເດີເຮີ້ຍ ຄົນນີ້. ລົງກໍລົງແລ້ວເນາະ ອັນນັ້ນ. ຂະໜົມໃຜເຮຍ? ເຫັນຂ້ອຍແລ້ວມັນເດີນມາຕາມ ມາລະ ເດີນນຳຂ້ອຍ. ອັນຜູ້ທີ່ເພິ່ນສົ່ງມາແຈກນັກຮຽນນີ້ ເພິ່ນຊື່ວ່າ ອ້າຍສົມປະດິດ ເພິ່ນຢູ່ອາເມລິກາ USA ພຸ້ນລະ. ຢາກໃຫ້ຄູນີ້ກ່າວຄຳຂອບໃຈຂອບຄຸນເພິ່ນຈັກເລັກຈັກໜ້ອຍ. ເອົາ ໃຫ້ ເນາະ ເອົາ ພໍ ເວົ້າເລີຍ. ຂອບໃຈ. ເອົາ ນີ້ກໍມື້ນີ້ລະເປັນມື້ສັນວັນດີໜຶ່ງເນາະ ທີ່ພວກ FC ເພິ່ນນີ້ໄດ້ອັນ ມາເອົາເຄື່ອງມາແຈກຢາຍນັກຮຽນພວກເຮົາເນາະ ພໍໄດ້ອັນປຶ້ມຂຽນປຶ້ມນີ້ແຫຼະເນາະ. ພໍສືບທອດນີ້ແຫຼະ ປຶ້ມມິກເນາະ ປຶ້ມມິກ ສໍບິກ ແລ້ວກໍຕົ້ມຂະໜົມເນາະ ໃຫ້ນັກຮຽນ. ຂອບໃຈຫຼາຍໆ. ຈັ່ງຊັ້ນລະຂອບໃຈທັງອັນຜູ້ໃຫຍ່ໃຈດີເນາະ ໂດຍ ທີ່ມາອຸປະຖຳເນາະ ມາອຸປະຖຳໂຮງຮຽນພວກເຮົານະ ນັກຮຽນ ໃຫ້ຈະເລີນກ້າວໜ້ານີ້ແຫຼະເນາະ. ມີສ່ຳນັ້ນແຫຼະເນາະ. ໂດຍ ຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີ ສົມປະດິດເດີ. ເສັດພາລະກິດແລ້ວເນາະ. ຂອບໃຈເພິ່ນແດ່ລູກ ຂອບໃຈ ຂອບໃຈ ຂອບໃຈລຸງນະລູກ. ຂອບໃຈ ຂອບໃຈ ຂອບໃຈ. ໂອເຄ ເສັດພາລະກິດ ບາດນີ້ເຂົ້າຫ້ອງໄດ້ເດີ. ອ້າວ ຖ້າອັນ ໂດຍ ໂດຍ ຖ້າຢາກອັນ ຄູ ມາເອົາອັນນີ້ເດີ. ມາເອົາຂະໜົມໄວ້ກັບຜູ້ບໍ່ທັນມາ. ອັນນັ້ນໂລດ ນີ້ເດ້ ຊິຫາແນວມາໃສ່ເອົາ. ຜູ້ບໍ່ທັນມາລະເອົາໃຫ້ເພິ່ນກັບນິກນີ້ລະ ກັບປຶ້ມ ໂຕມັນເຫຼືອນີ້ແລ້ວ. ອ່ະ ໄດ້ຫວດບາດນີ້ ເອົາ ເພິ່ນຊິມາໃສ່ຂະໜົມນີ້ໄດ໋. ອັນນີ້ ໂອ້ຍ ບໍ່ ໄດ້ຈະເອົາໃຫ້ໃໝ່ ມີຢູ່. ອັນໂຕນີ້ເຮົາຊິເອົາເມືອຕ້ອນຍ່າໂຕນີ້. ເອົາມາໃຫ້ຍ່າຊະ. ຢູ່ ເກັບເອົາໂລດນະ. ຊື້ຂະໜົມມາແຈກເດັກນ້ອຍ ເອງຂໍເອົານຳເຂົາ. ວານນີ້ບໍ່? ເພິ່ນວ່າມື້ນີ້ແລ້ວ. ເອງຊິມາ ມາເກັບໃສ່ ວ່າແບບນັ້ນນະ. ຄູນະລູກ ເກັບໄປໄວ້ໃຫ້ຜູ້ບໍ່ທັນມາ. ໃຫ້ອາທູໃສ່ນັ້ນນະ. ເອົາ ບາດນີ້ພີ່ນ້ອງເອີຍ ກະເສັດສັບພາລະກິດເດີ ບາດນີ້ ທາງບ່າວບອດເອງກະຊິໄດ້ຈົບຄລິບກ່ອນ. ເອົາ ສຳລັບຄລິບນີ້ຊິໄດ້ຈົບພຽງເທົ່ານີ້ແຫຼະເນາະ. ພາລະກິດນີ້ກະເປັນອ້າຍສົມປາດິດ ເພິ່ນຢູ່ຕ່າງປະເທດພຸ້ນລະ ເພິ່ນໄດ້ແຈກປຶ້ມ ແຈກຊຸດການຮຽນ ແລ້ວກະເຂົ້າໜົມນີ້ ເພິ່ນຢາກຊົດຊ່ອຍໃນໂຮງຮຽນ ກະຂໍໃຫ້ອ້າຍສົມປະດິດຈະເລີນລ່ຳລວຍຍິ່ງໆຂຶ້ນເດີອ້າຍເດີ. ຂອບໃຈອ້າຍຫຼາຍໆເດີ. ຈັ່ງໃດກໍຂໍໃຫ້ອ້າຍຢູ່ດີມີແຮງ ສຸກກາຍສະບາຍໃຈເດີອ້າຍເດີເນາະ. ເພິ່ນກະໄດ້ຊ່ອຍທັງບັນໄດລົດ ແລ້ວກະແຈກນັກຮຽນ ແລ້ວກະແຈກເງິນທີມງານພ້ອມ ຜູ້ລະແສນສອງແສນ ກະພໍໄດ້ເຕີມນ້ຳມັນ ນ້ຳມັນ ເປັນນ້ຳໃຈຂອງເພິ່ນ. ໂອເຄ ເວົ້າຫຼາຍກະບ່າວບອດກະເວົ້າບໍ່ເປັນເນາະ ຊິໄດ້ຈົບຄລິບພຽງຊ່ຳນີ້ແຫຼະເນາະ. ບາຍບາຍ.